ກະຍັງວ່າງຄືເກົ່າ. ດີຂຶ້ນຢູ່ບໍ່? ບໍ່. ບໍ່ດີຂຶ້ນເລີຍ. ແມ່ນ ທັກມາລົມແລ້ວກະງຽບໄປເລີຍ. ເພິ່ນຕັ້ງງຽບ ຄືຊິມີຜູ້ໃໝ່ແຫຼະ. ເຂົ້າມາຢູ່ບໍ່? ໂດຍ ຍັງຮັບຄືເກົ່າ. ໂດຍ ສະບາຍດີ ສະບາຍດີ FC ເບິດທຸກຄົນເດີ. ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງຢູທູບຂອງສາວບຸນປຽງສາວລາວ. ເປີດພາບມາມື້ນີ້ຢູ່ທົ່ງໄຮ່ທົ່ງນາເນາະທຸກຄົນ, ກຳລັງຊິເດີນທາງໄປຫາສາວໂສດ ສາວນິທຸກຄົນເອີຍ, ສາວໂສດເປີດໃຈ. ເປັນສາວໂສດທີ່ວ່າຍັງບໍ່ເຄີຍຜ່ານການແຕ່ງງານເນາະ. ມາມື້ນີ້ທາງສາວບຸນປຽງກໍຊິເຂົ້າມາອັບເດດກ່ຽວກັບເລື່ອງລາວຂອງນ້ອງເພິ່ນຫັ້ນແຫຼະ ວ່າຕອນນີ້ຮອດຂັ້ນໃດແລ້ວ, ມີຄູ່ມີຄີງ ຫຼືວ່າມີໃຜເຂົ້າມາຈີບເພີ່ມລະບໍ່ເນາະ. ກໍຊິເຂົ້າໂອ້ລົມກັບເພິ່ນເລີຍທຸກຄົນເອີຍ. ບໍ່ ແນ່ ເຈົ້າກໍຕ້ອງໄດ້ລໍໝູ່ເຈົ້າຄືເກົ່າ. ເຈົ້າອອກກ່ອນ. ໃຜອອກກ່ອນ? ໃຫ້ໝູ່ອອກກ່ອນ ແລ້ວຖ້າອອກກ່ອນເອື້ອຍ. ເປີດພາບມາກໍຢູ່ກັບຜູ້ສາວ ຜູ້ຈົບຜູ້ງາມ. ປ້າໂຕ ມື້ນີ້ເຈົ້າມາເຮັດຫຍັງຢູ່ນີ້? ບໍ່ ຮະ? ເຈົ້າມາເຮັດຫຍັງຢູ່ນີ້? ຢູ່ເຮືອນ ເຂົ້າມາບ້ານ ຫາກໍຂຶ້ນມາແຕ່ດຳນາ. ໂດຍ ອັນນີ້ເປັນເຮືອນຂອງນ້ອງບໍ່? ແມ່ນ ອັນນີ້ເຮືອນເອື້ອຍ. ອໍ ນ້ອງບໍ່ໄດ້ຢູ່ ນ້ອງຢູ່ເຮືອນຫຼັງໃໝ່ພຸ້ນ. ອໍ ໂຕໃດຈະເປັນເຮືອນກົກເຮືອນເຄົ້ານ້ອງລະ? ຢູ່ໃນພຸ້ນ. ໃນບ້ານພຸ້ນ? ເດ້ ທາງໃນນະ. ເຮືອນໃໝ່ນະ? ໂດຍ. ອໍ ເອົາ ອັນນີ້ບໍ່ແມ່ນເຮືອນເຈົ້າບໍ່? ອັນນີ້ເຮືອນປ້າ. ມີຫຼາຍເຮືອນໂພດ ສັບສົນ. ຢູ່ຫຼາຍຫຼັງໂພດ. ເຈົ້າມີເຮືອນເປັນຂອງຕົວເອງລະບໍ່? ຍັງ. ມື້ນີ້ກໍໄດ້ມີໂອກາດມາຮອດເຮືອນຮອດຊານເພິ່ນເນາະທຸກຄົນ. ໂດຍ. ດຳນາລະບໍ່? ໂດຍ ດຳແລ້ວ. ໃກ້ຊິແລ້ວຫຼືຍັງ? ແມ່ນ ໃກ້ຊິແລ້ວແລ້ວ. ປ້າ ໄວແທ້. ກະວ່າຕອນແລງນີ້ແຫຼະ. ປ້າໂຕ ເພາະວ່າໝູ່ມາຊ່ອຍຫຼາຍຄົນຫັ້ນນະ. ຈັກສອບແບບແຕ່ລະປີ? ມັນ 50 ປາຍສອບແຫຼະ. ມັນບໍ່ຫຼາຍປານໃດເນາະ. ແມ່ນ. ມັນພໍຈັ່ງແລ້ວໄວ. ມື້ນີ້ໝູ່ມາຊ່ອຍຈັກຄົນນ້ອງລະ? ປະມານແປດເກົ້າຄົນ. ເປັນແນວໃດສະ ຫຼັງຈາກເປີດໃຈ? ກະຍັງວ່າງຄືເກົ່າ. ດີຂຶ້ນຢູ່ບໍ່? ບໍ່. ບໍ່ດີຂຶ້ນເລີຍ. ແມ່ນ. ຍັງໂສດຄືເກົ່າ. ໂດຍ ຍັງໂສດຄືເກົ່າ. ອ້າວ ຜູ້ບ່າວໄປລີ້ຢູ່ໃສບາດນີ້ເນາະ. ທັກມາລົມແລ້ວກະງຽບໄປເລີຍ. ຜູ້ບ່າວຫັ້ນບໍ່ງຽບໃສ່? ແມ່ນ. ວ່າແມ່ນເຮົາເວົ້າຫຍັງໃຫ້ເພິ່ນບໍ່ພໍໃຈບໍ່? ບໍ່ ເພິ່ນຕັ້ງງຽບ ຄືຊິມີຜູ້ໃໝ່ແຫຼະ. ເພິ່ນອາດຈະມີຄົນໃໝ່ແລ້ວ. ແມ່ນ. ຕອນນີ້ມີຈັກຄົນຄົນຄຸຍ? ໜຶ່ງຄົນ. ຕາດູຕົນ ໜ້ອຍກວ່າໝູ່ເລີຍ. ຍັງບໍ່ທັນຕົກລົງຄົບກັນຫຼືແນວໃດ? ຍັງລົມຢູ່ ຍັງຄຸຍກັນຢູ່ນະ. ເພິ່ນບໍ່ໄດ້ຂໍນ້ອງເປັນແຟນບໍ່? ຍັງ. ຄົນດຽວນີ້ເປັນຄົນລາວບໍ່ ຫຼືຄົນໄທ? ຄົນໄທ. ເຄີຍມີໜຸ່ມຕ່າງປະເທດເຂົ້າມາຄຸຍຢູ່ບໍ່? ໂດຍ ເຄີຍມີເທື່ອໜຶ່ງ. ແລ້ວເພິ່ນຫາຍໄປເອງ? ແມ່ນ. ຕອນນີ້ນີ້ກໍຍັງເປີດຮັບຄົນເຂົ້າມາຢູ່ບໍ່? ໂດຍ ຍັງຮັບຄືເກົ່າ. ຮັບຄືເກົ່າ. ແມ່ນ. ນ້ອງເພິ່ນກໍງາມເລີຍເນາະ ເປັນຕາແພງ ຫຸ່ນຄີງບາງຮ່າງນ້ອຍຫັ້ນນະທຸກຄົນ. ແຕ່ກໍບໍ່ຮູ້ວ່າເປັນຫຍັງ FC ຫຼືວ່າໜຸ່ມໆ ຄືວ່າບໍ່ທັກເຂົ້າມາຄຸຍ ທັກເຂົ້າມາຫຼິ້ນເນາະ. ແປກໃຈຢູ່ບໍ່? ໂດຍ ແປກໃຈຢູ່. ໝູ່ລຸ້ນດຽວກັນເປີດໃຈກັບເຮົານີ້ ມີຄູ່ໄປເບິດແລ້ວບໍ່ຈັກ? ແມ່ນ ມີໄປເບິດແລ້ວ. ສ່ຳກັບນ້ຳຕານນ້ຳອ້ອຍເລີຍ. ຊິໄປໃສຕໍ່? ຊິອອກເມືອນາ. ໄກບໍ່ຈາກບ້ານ? ກະບໍ່ໄດ້ໄກ ຍ່າງໄປກໍຮອດ. ເອົາ ອັນນີ້ບໍ່ແມ່ນນານ້ອງບໍ່ ໃກ້ໆນີ້? ບໍ່ ອັນນີ້ນາພີ່ນ້ອງ. ຕິດກັນເລີຍເນາະ. ແມ່ນ. ຕິດກັນກັບນາເຂົາເຈົ້າຫັ້ນນະ. ໂດຍ. ເພາະວ່າອັນນີ້ຖາມໄປພ້ອມໝູ່ແລ້ວວະ ໝູ່ຄົນນີ້ແລ້ວວະ? ແມ່ນ. ຢ້ານວ່າເນາະທຸກຄົນ ຄັນຊິໄປຕອນນີ້ກໍຊິໄດ້ປິດຄລິບເລີຍນີ້. ທີ່ເຮົາເວົ້າກັນ ນ້ອງຫຼ້າມັກຜູ້ຊາຍລຸ້ນໃຫຍ່ບໍ່? ໂດຍ ກໍລຸ້ນໃຫຍ່. ເປັນຫຍັງຄືມັກຜູ້ຊາຍລຸ້ນໃຫຍ່? ແບບວ່າຮູ້ສຶກແບບອົບອຸ່ນ ເພິ່ນໃສ່ໃຈຫັ້ນນະ. ເພິ່ນເອົາໃຈເກັ່ງບໍ່? ແມ່ນ ເທົ່າທີ່ເຄີຍຄົບມາ. ເອົາໃຈເກັ່ງ. ເຄີຍຄົບໄວລຸ້ນນຳກັນບໍ່? ບໍ່. ບໍ່ເຄີຍຄົບຈັກເທື່ອບໍ່ໄວລຸ້ນ? ແມ່ນ. ຂໍອະນຸຍາດຖາມແບບຕົງໆ ຜູ້ບ່າວຢູ່ບ້ານນີ້ ເຂົາບໍ່ມາຈີບບໍ່ນ້ອງລະ? ບໍ່ ເພິ່ນມີຜູ້ສາວແລ້ວ. ມັນໜ້ອຍປານນັ້ນບໍ່ ຜູ້ບ່າວໃນບ້ານ? ເຂົາເຈົ້າໄປໄທເບິດແລ້ວນະ. ມີແຕ່ເດັກນ້ອຍນະດຽວນີ້. ເດັກນ້ອຍເຮົາພັດບໍ່ມັກເນາະ. ແມ່ນ. ອັນນີ້ເປັນເຫດຜົນທີ່ວ່າເປີດໃຈອອກສູ່ໂລກກວ້າງ. ບາງເທື່ອອາດຈະມີຄົນທີ່ວ່າເພິ່ນຢູ່ໄກເນາະ ແລະເພິ່ນຢາກຄຸຍກັບເຮົາກໍມີ. ໂດຍ. ຖ້າມີ FC ຢາກມາຫຼິ້ນນຳ ໃຫ້ມາຢູ່ບໍ່? ໂດຍ ໃຫ້ມາ. ມາແບບຢູທູບເບີພາມາເລີຍໄດ້ບໍ່? ໂດຍ ໄດ້. ບໍ່ຕ້ອງນັດເຈົ້າໃດ ມາເຊີໄພຢູ່ເຮືອນນີ້ນະ. ໂດຍ ໄດ້ ອັນນີ້ກະ ຕື່ນເຊົ້າຢູ່ຕິ? ຕື່ນເຊົ້າຢູ່ບໍ່? ແມ່ນ. ແຕ່ລະມື້ ຕື່ນປະມານ 5 ໂມງ 6 ໂມງ. ແຕ່ລະມື້ອອກນາຈັກໂມງ? ປະມານ 8 ໂມງກໍອອກແລ້ວ. ອອກໄວເນາະ. ຟ້າວແລ້ວເດ້. ຕ້ອງໄດ້ຂີ່ລົດອອກບໍ່ ຫຼືວ່າຍ່າງໄປແຕ່ລະມື້ແຕ່ລະວັນ? ຍ່າງໄປແຕ່ລະມື້. ຖ້າພໍ້ ຄືມັກແນມແທ້ເດ້. ໂອ້ ຜູ້ສາວຢູ່ອັນແຄມທາງເນາະ ໃຜກໍມັກແນມ. ລົງໄປນີ້ເປັນໄຮ່ນາບໍ່ ຫຼືຈັ່ງໃດ? ແມ່ນ ເປັນໄຮ່ນາ ແລ້ວກໍຊິເປັນປ່າໜ້ອຍໜຶ່ງ. ຄືວ່າເຂົາເຈົ້າທ່ຽວແຊວໆຢູ່ແມ່ນເນາະ. ມັນເປັນທາງນະ. ໂດຍ ນ້ອງຫຼ້າເອງກໍມັກໄປຫຼິ້ນໄປທ່ຽວຢູ່ບໍ່? ກໍໄປຢູ່ ໄປນຳໝູ່ນຳຄູ່. ໄປກາງຄືນນີ້? ກາງຄືນບໍ່ສູ້ໄດ້ໄປປານໃດ. ອໍ ອັນທີ່ໄປນີ້ໄປຕອນໃດຊັ້ນ? ໄປຕອນເວັນ. ອໍ ມັກຢູ່ບໍ່ຜູ້ຊາຍລູກຕິດ? ຜູ້ບ່າວລູກຕິດມັກຢູ່ບໍ່? ໂດຍ ໄດ້ຢູ່. ໄດ້ຢູ່. ຕັ້ງແຕ່ເຮົາເປີດໃຈມານີ້ ເຄີຍມີແບບວ່າ FC ເພິ່ນຊວນໄປຫຼິ້ນໄປທ່ຽວຢູ່ບໍ່? ບໍ່ມີ. ນັດເຈີຢູ່ມຸກດາຫານເຄີຍມີບໍ່? ບໍ່ມີ. ຄັນມີນີ້ຊິກ້າໄປບໍ່ ຄິດວ່າ? ໂດຍ ກ້າ. ຈະເວົ້າອີ່ຫຼີບໍ່? ໂດຍ ແຕ່ຕ້ອງໄປກັບໝູ່ເດ້ ໄປຜູ້ດຽວບໍ່ຄ່ອຍກ້າປານໃດ. ຈັກໜ້ອຍມີຄົນຕິດຕໍ່ມາຊິວ່າບໍ່ໄປເດ້. ໄປກັບໝູ່ ເອົາໄປຈັກຄົນຄິດວ່າ? ປະມານສອງຄົນ. ໂດຍ ສ່ຳນັ້ນກໍໄດ້ແລ້ວແມ່ນບໍ່? ໂດຍ. ແຕ່ລະມື້ນີ້ຊົງຊິເຫງົາ ເຫງົາຢູ່ບໍ່? ກະເຫງົາຢູ່. ຄັນໝູ່ບໍ່ມາຫຼິ້ນນຳນີ້ ນ້ອງຫຼ້າເຮັດຫຍັງແຕ່ລະມື້ແຕ່ລະວັນ? ເທື່ອກະນັ່ງຫຼິ້ນໃນເຮືອນ ແລ້ວກະເຮັດວຽກ. ອໍ ວຽກເຮືອນນະ? ແມ່ນ. ເຈົ້າເຄີຍເຮັດວຽກເຮັດງານແບບຮັບຈ້າງຢູ່ບໍ່? ເຄີຍແຕ່ດຳນາຮັບຈ້າງ. ໄປຮັບຈ້າງແບບໃນຮ້ານຄ້າຮ້ານຂາຍ ຫຼືວ່າຮ້ານອາຫານເດຊະ? ຍັງບໍ່ເຄີຍ. ໂອ້ ແລ້ວນານີ້ຄິດວ່າຊິໄປເຮັດຫຍັງ? ຍັງບໍ່ຮູ້ ເບິ່ງກ່ອນ ເພາະບໍ່ມີງານເຮັດ. ຄັນມີງານຢູ່ບ້ານນີ້ ຢາກເຮັດຢູ່ບໍ່? ໂດຍ ຢາກເຮັດ. ງານຢູ່ບ້ານເຮົາ ນ້ອງຫຼ້າຢາກເຮັດງານຫຍັງ? ຮ້ານອາຫານ. ອໍ ຢາກໄດ້ເງິນເດືອນປະມານເທົ່າໃດ? ປະມານ 3 ລ້ານກໍໄດ້. ຮ້ານອາຫານນີ້ສູ້ໄຫວບໍ່? ໂດຍ ໄຫວ. ຄັນຝັ່ງໄທນີ້ຄິດຢາກເຮັດງານຫຍັງ? ຄິດຢາກໄປເຮັດຢູ່ພຸ້ນຢູ່ບໍ່? ໂດຍ ກໍຄິດ. ຖ້າວ່າມີ FC ເນາະ ເພິ່ນຢາກຊວນນ້ອງຫຼ້າໄປຫຼິ້ນຝັ່ງໄທ ນ້ອງຫຼ້າຈະໄປບໍ່? ໂດຍ ໄປ. ເວົ້າແທ້ເນາະ? ແມ່ນ. ຢ່າຕົວະໄດ໋. ຢາກໄປຫຼິ້ນທາງໃດ ແບບຢູ່ຝັ່ງໄທ? ບໍ່ຮູ້ບ່ອນໄປ. ສະແດງວ່າເພິ່ນພາໄປທາງໃດກໍຊິໄປບໍ່? ໂດຍ. ໄປພູເຂົາ ໄປລົງໜອງລົງນ້ຳແມ່ນໄປເບິດເນາະ? ແມ່ນ. ບໍ່ມີຄວາມໃຝ່ຝັນວ່າຢາກໄປຫັ້ນໄປນີ້ບໍ່? ຍັງບໍ່ມີ. ອໍ ຢູ່ລາວເຮົານີ້ ເຄີຍໄປຫຼິ້ນໄປທ່ຽວສະຖານທີ່ງາມໆຢູ່ບໍ່? ເຄີຍໄປແຕ່ໃນສະຫວັນ. ໂອ້ ເປັນວັດ ເປັນພູ ເປັນຜານີ້ຍັງບໍ່ເຄີຍໄປບໍ່? ຍັງ. ກໍບໍ່ມີຫຍັງຫຼາຍເນາະ ຊີວິດປະຈຳວັນຢູ່ເຮືອນ. ແມ່ນ. ເພິ່ນຫັ້ນກໍອອກນາ. ແມ່ນ. ກະຄືເວົ້າໃນ ນ້ອງເພິ່ນຍັງ ອາດຈະຍັງນ້ອຍຢູ່ ກໍເລີຍບໍ່ໄດ້ໄປທາງໃດໄກ. ໂດຍ. ຖ້າວ່າເຮົາເປີດໃຈໄປແລ້ວ ມັນບໍ່ມີໃຜເຂົ້າມາຈິງຈັງນຳເລີຍນີ້ ຊິເຮັດແນວໃດຕໍ່? ຄືພະຍາຍາມຕໍ່ໄປນະ. ເປີດໄວ້ຕໍ່ໄປ. ແມ່ນ. ອໍ ບາງທີອັນເນື້ອຄູ່ເຮົາມານຳຫຼັງວ່າຊັ້ນຊະ. ໂດຍ. ອັນນີ້ຫາສຳພາດທາງຢືນ ເປັນຄັ້ງແລກເລີຍເນາະທຸກຄົນ. ຫາກບໍ່ແມ່ນເຮືອນເພິ່ນດອກເນາະ ເປັນເຮືອນອັນພີ່ນ້ອງ. ແມ່ນ. ຢ້ານວ່ານ້ອງຫຼ້າມີເຮືອນງາມປານນີ້. ຍັງບໍ່ທັນມີ. ຕອນນີ້ມີອີ່ຫຍັງເປັນຂອງເຈົ້າຂອງແລ້ວບໍ່? ບໍ່ມີຫຍັງເລີຍ. ຖ້າມີຄົນຖືກໃຈແບບເພິ່ນຢາກມາໝັ້ນມາໝາຍມາຂໍເອົາໄປຢູ່ນຳເລີຍນີ້ ເຈົ້າຄິດວ່າແນວໃດ? ກະຄິດຄືຊິໄປນຳເພິ່ນນະ. ອໍ ຊິວ່ານີ້ ເພິ່ນເຫັນປຶບ ແລ້ວເພິ່ນຢາກມາເອົາປັບ ໄປຢູ່ນຳ ປະມານນີ້ຫັ້ນນະ. ກະນ້ອງກໍຕ້ອງເບິ່ງກ່ອນຫັ້ນນະ ກະທັນຫັນກໍບໍ່ໄດ້. ຄົນທີ່ວ່າເຈົ້າຢາກຝາກຊີວິດໄວ້ແທ້ໆນີ້ ເປັນຄົນແບບໃດນ້ອງຫຼ້າ? ເປັນຄົນແບບວ່າ ສຽງຄືດັງຂຶ້ນ ແບບຈິດໃຈດີຫັ້ນນະ ສຳລັບນ້ອງມັກ. ມັກແບບວ່າຂຶ້ນສຽງໃສ່ນ້ອງ ແລ້ວກະອາລົມ ໃສ່ອາລົມຫັ້ນນະ. ໜຶ່ງກໍຄືຈິດໃຈດີ ແລ້ວກໍບໍ່ມັກຄົນທີ່ວ່າໃສ່ອາລົມເນາະ. ແມ່ນ. ມັກຄົນໃຈເຢັນບໍ? ບໍ່. ແບບປານກາງ. ກາງໆ. ສ່ວນນ້ອງນີ້ເຢັນຫຼືຮ້ອນ? ກະກາງໆ ນ້ອງກະ. ເຢັນຫຼາຍກໍບໍ່ດີບໍ ໃນຄວາມຄິດນ້ອງຫຼ້າ? ແມ່ນ. ກະໂອເຄເນາະທຸກຄົນ ສະຫຼຸບແລ້ວຕອນນີ້ນີ້ຍັງໂສດບໍ? ແມ່ນ ຍັງໂສດຄືເກົ່າ. ຍັງຈີບໄດ້ຢູ່ບໍ? ໂດຍ ຍັງຈີບໄດ້ຄືເກົ່າ. ປັດຈຸບັນນີ້ນ້ອງຫຼ້າມີຊ່ອງທາງຕິດຕໍ່ທາງໃດແດ່? WhatsApp ແລ້ວກະ LINE. ທັກມາໄດ້ຕະຫຼອດ ຫຼືຈັ່ງທັກມາຊ່ວງໃດ? ທັກມາໄດ້ຕະຫຼອດເລີຍ. ກາງຄ່ຳກາງຄືນນີ້ນອນເດິກສຸດນີ້ຈັກໂມງນ້ອງຫຼ້າ? ປະມານ 8-9 ໂມງ. ໂອ້ 8-9 ໂມງນີ້ໄດ້ຫຼັບແລ້ວເນາະ. ແມ່ນ. ໂອເຄຊະ ສຳລັບຄົນໃດທີ່ວ່າຢາກທັກມາຫຼິ້ນນຳນ້ອງເພິ່ນເນາະ ກະສາມາດທັກມາໄດ້ຄືເກົ່າເດີ ຊ່ອງທາງຕິດຕໍ່ແມ່ນຍັງຄືເກົ່າ. ສຳລັບຄລິບນີ້ກໍຈະໄດ້ຂໍຕົວຈົບໄວ້ກ່ອນ. ໂດຍ. ມື້ໜ້າມື້ໃນມາພໍ້ກັນໃໝ່ເນາະ. ໂດຍ ສະບາຍດີ. ໂດຍ ສະບາຍດີ.